ະຖືວ່າເຮົາມາໃຊ້ຊີວິດຢູ່ລຳເຊນວນນີ້ກະເປັນຄືນທີສອງແລ້ວທຸກຄົນເອີຍ. ຄືນແລກຜ່ານໄປກະຍັງບໍ່ໝານອີ່ຫຍັງເນາະ. ຄືນນີ້ກະເປັນຄືນທີສອງ ເພາະວ່າເຮົາກະຊິຢູ່ປະມານສອງສາມຄືນພຸ້ນແຫຼະ ຈັ່ງຊິໄດ້ກັບເມືອຖຽງນານ້ອຍເຮົາ ເມືອໃຊ້ຊີວິດຢູ່ຖຽງນານ້ອຍກະຈັກຄືນໜຶ່ງ ຈັ່ງຊິໄດ້ລົງເມືອເນາະ. ເອົ້າ ມີແຕ່ວ່າໄປລຸ້ນເບິ່ງນຳກັນຫັ້ນແຫຼະທຸກຄົນເອີຍ. ໂອ້ຍ ມາຜິດທາງແລ້ວບາດນີ້. ອູ້ ໃຜໄດ້ມາຜູກໄວ້ ຫຼືວ່າຂອງແມ່ທັບກຸ້ງບໍ່? ໂອ້ ຢ້ານຂອງພານກຸ້ງທຸກຄົນເອີຍ ເພາະວ່າໄດ້ຍິນເພິ່ນເວົ້າເພິ່ນຜູກໄວ້ຢູ່ເນາະ. ໂອ້ ເພິ່ນຜູກນີ້ຢາກຕ່ຳທຸກຄົນເອີຍເນາະ ນີ້ປະມານ 2 ແມັດ 5. ບາດນີ້ເນື້ອນີ້ມັນເຂົ້າທາງເທິງ ຖ້າມັນລົງມານີ້ມັນຢາກໄດ້ກິນ ຖ້າວ່າລົມຕີຂຶ້ນໄປທາງເທິງເນາະ. ບ່າວເປົານີ້ກໍຊິຜູກແຖວເທິງພຸ້ນແຫຼະທຸກຄົນ ແຕ່ວ່າຍັງບໍ່ເຫັນວ່າຊິຜູກ ເພາະວ່າມານີ້ມານຳກັນກັບເພິ່ນສອງຄົນທຸກຄົນເດ້. ເພາະວ່າບ່າວເປົານີ້ຫາຍັງບໍ່ເກັ່ງເລື່ອງເດີນປ່າ ແລ້ວກໍຍັງບໍ່ຮູ້ຕົ້ນໝາກໄມ້ແດ່ ກໍເລີຍຕ້ອງອາໄສທີມງານມາສົ່ງ ຫຼືວ່າມານຳກັນນະ. ຖ້າເພິ່ນກ່ອນ ແລ້ວເພິ່ນມາເພິ່ນຊິບອກ ເພາະວ່າເພິ່ນຮູ້ວ່າມັນເຂົ້າທາງໃດ. ບ່າວເປົານີ້ຂຶ້ນນັ່ງ ມັນເຂົ້າເບື້ອງນີ້ບໍ່? ໂອ້ ເອົ້າ ມີແຕ່ວ່າຊິຂຶ້ນໄປພຸ້ນແຫຼະທຸກຄົນ ເພາະວ່າເພິ່ນວ່າມັນເຂົ້າທາງເບື້ອງນີ້ນະ. ຫາບ່ອນຜູກອູ້ນີ້ກໍຍາກທຸກຄົນເອີຍ. ໂອ້ ອີກຢ່າງເຮົາກໍມາຄ່ຳແດ່. ຫາກຕາມທີ່ບ່າວເປົາເບິ່ງນີ້ ເປັນພວກປະເພດໝູນີ້ບໍ່ເຂົ້າທຸກຄົນ. ຄັນພວກບັກຫຼັງໜາມນີ້ ບັກຫຼັງໜາມນ້ອຍ ຫຼັງໜາມໃຫຍ່ນີ້ຫາບໍ່ແນ່ເນາະ ຈາກເບິ່ງຈາກຮ່ອງຮອຍມັນນະ ແຕ່ກໍບໍ່ແນ່ຄືກັນເນາະ. ເອົ້າ ຕອນນີ້ກໍຂຶ້ນມາຮອດແລ້ວທຸກຄົນ. ໂອ້ ແນມລົງໄປຂ້າງລ່າງເຫັດປິມເລີຍ ສູງຂະໜາດເນາະ ເພາະວ່າມັນເປັນຈ້າຍພູເນາະ ຈ້າຍພູ ເປັນພັກພູລົງມານະ ເປັນອັນນີ້ລົງມາເນາະ. ຕອນແລກໆ ກໍບ່າວເປົາຄິດວ່າຊິບໍ່ໄດ້ມານັ່ງຢູ່ນີ້ດອກເນາະ ແຕ່ວ່າທຳອິດນະວ່າຊິໄປກັບພານທອງ ຂຶ້ນໄປທາງເທິງພຸ້ນແຫຼະ ທາງຈ້າຍດ່ານຕາເວັນພຸ້ນແຫຼະ ແຕ່ວ່າທີມງານນະຢາກໃຫ້ລົງລ່ອງເຮືອ ກໍເລີຍວ່າຊິໄປລ່ອງເຮືອກັບພານມອງ ເພາະວ່າບ່າວສັນຍາເພິ່ນບໍ່ໄປເນາະ ເພິ່ນຜູ້ພາຍເຮືອເປັນ ສ່ວນບ່າວເປົານີ້ພາຍບໍ່ເປັນເນາະ ຄືເຫັນນຳກັນຊຸດກ່ອນຫັ້ນແຫຼະ. ບາດນີ້ຕົກມາຄ່ຳໆ ເພິ່ນວ່າຊິໄປລ່ອງເຮືອ ກໍເລີຍບ່າວເປົາບໍ່ມີຫວັງໄປ ກໍເລີຍມານັ່ງ ກວ່າເຮົາຊິນອນຢູ່ທັບຊື່ໆ ທຸກຄົນເອີຍ ເທື່ອວ່າບັກຫຼັງໜາມເຂົ້າມານະ ພໍໄດ້ທັບເນາະ. ເອົາ ລຸ້ນເບິ່ງທຸກຄົນ. ຕອນນີ້ໄດ້ຍິນສຽງກຳບັງເລີຍທຸກຄົນ. ທີ່ແນ່ໆນີ້ເປັນທີມງານເຮົານະທັບ ເພາະວ່າພານປ່າກັບອ້າຍຜູ້ໜຶ່ງເພິ່ນມານັ່ງຕົ້ນໄມ້ທາງນີ້ເນາະ ແຕ່ວ່າບໍ່ຮູ້ວ່າເພິ່ນທັບຫຍັງນະ. ຕອນນີ້ກໍລົງຈາກອູ້ແລ້ວທຸກຄົນເດ້ ໜາວແຮງຂະໜາດ ໂອ້ ຈາກຫຼາຍເລີຍ. ແລ້ວກໍໄດ້ຍິນສຽງກຳບັງນະ ບໍ່ຮູ້ວ່າຊິເປັນຂອງທີມງານເຮົາຫຼືບໍ່ເນາະ. ໄດ້ຍິນສຽງກຳບັງສອງເທື່ອ ໃກ້ໆກັບບ່າວ ອັນນີ້ ບ່າວເປົານັ່ງນີ້ແຫຼະເນາະ. ໄປພຸ້ນແຫຼະ ເມືອທັບເຮົາພຸ້ນແຫຼະທຸກຄົນ. ເອົ້າ ທີມງານເຮົາກໍມາທຸກຄົນ. ໄປອັນນັ້ນ ໂອ້ ທຽງພໍ່ໃຫຍ່ລຽນ ມີຄົນນຳ ບໍ່ແມ່ນທຽງພໍ່ໃຫຍ່ລຽນ ໄປເລີຍມານີ້ ຮະ ຕົ້ນໝາກໄຮ ຫັ້ນນະ ພານມອງບໍ່? ໂອ້ຍ ພານມອງບໍ່ໄດ້ຫຍັງ ພຸ້ນ ພານມອງເຮົາບໍ່ ສີ່ຂາພຸ້ນ. ອໍ ໜ້າຈະສີ່ຂາຄືກັນ. ອ້າຍບໍ່ມານີ້? ໂອ້ ເພິ່ນຍິງຫວ່າງແລງນີ້ທຸກຄົນເອີຍ ໄດ້ຍິນແຕ່ສຽງກຳບັງເນາະ ເພິ່ນມາບັກຫຼັງໜາມນະ ກັບກະລອກເນາະ. ໂອ້ ໂຕໃຫຍ່ຂະໜາດ ກັບໄກ່ໂຕໜຶ່ງທຸກຄົນເອີຍ ເຮົາໄດ້ມາ. ໂອ້ຍ ເລື່ອຍມັນແຂງ ຍາວຂະໜາດເນາະ. ໂອ້ ໃຫຍ່ກວ່າຂອງບ່າວສັນຍາໄດ້ມາອີກແລ້ວນີ້ເນາະ. ນີ້ຂອງເຈົ້າແມ່ນບໍ່ ບ່າວສັນຍາ? ອໍ ບໍ່ແມ່ນຂອງຂ້ອຍ ອັນນີ້ຮະ ກະຖາງ ກະຖາງ ກັບກົບ ຕົວໜຶ່ງ ກະຖາງກັບກົບ ກະຖາງດຶງກູ້ ເຫຼັກສຳໃບຫາງ. ແຕ່ໃດຂ້ອຍວ່າເຈົ້າ ໝ່ອງໜຶ່ງນີ້ ບໍ່ແມ່ນ ບໍ່ແມ່ນບໍ່? ລ່ອງເຮືອອັນໃດ? ລ່ອງເຮືອບໍ່ ບໍ່ຄ່ອຍລ່ອງຢູ່ເທິງ ຖາມອ້າຍພຸ້ນເນາະ ອ້າຍເນາະ. ເວົ້າອີ່ຫຼີນີ້ ບໍ່ນາ ຍ່າງລົງມາ ບໍ່ແມ່ນລ່ອງເຮືອດອກ. ຍ່າງແຮງແລ້ວ ແລ້ວ ກຳລັງ ຍ່າງລົງມາຊື່ຂ້ອຍນະ ຂ້ອຍຫັ້ນແຫຼະຢູ່ເທິງທັບ ຕ່ຳ ຕ່ຳ ສອງບາດ ເຂົາວ່າແມ່ນແລ້ວ ຢາກທັບບັກຖອກເນາະ. ແມ່ນບໍ່ ອ້າຍກັບພໍ່ ແມ່ນບໍ່? ຄົນລະພໍ່ຫັ້ນແຫຼະ. ເຈົ້າຢູ່ໃສບັດນີ້? ຫັ້ນນາ ຢູ່ເທິງກົກບັກອັນນີ້ ກົກບັກເດືອຍໄກ່. ເຈົ້າບໍ່ຍ່າງໄຜ ແມ່ທັບກຸ້ງເດ້ຢູ່ໃສ? ກໍຢູ່ໃກ້ໆກັນຫັ້ນແຫຼະ. ແລ້ວເຂົາໄປທາງໃດສອງຄົນ? ແມ່ນບັດໄຜປວດປ່ຽນ ປວດປ່ຽນແຖວຮິມນ້ຳ ແຖວປາກຮ່ອງ ຫັ້ນແຫຼະ ໃນຮິມນ້ຳ. ເຮົາກໍເຫັນໄຜເນາະ ຢູ່ເທິງຫັ້ນໃດ ປາກຮ່ອງຢູ່ເທິງ ໃຜ? ບໍ່ນາ ຄືວ່າບໍ່ຄຳກ່ອນບໍ່? ເຂົາເວົ້າພວກໃນຮິມນ້ຳສອງຄົນນີ້ ໃຜແລ່ນລົງມາແຕ່ຕົ້ນໄມ້? ບໍ່ມີ ບໍ່ມີໃຜລົງ ພວກເຈົ້າມາຮອດຈັ່ງໄດ້ລົງ ຄັນວ່າພວກຂ້ອຍຫະ. ໃຜປວດປ່ຽນສີຂາວ? ໃຜຂ້ອຍນີ້ ສີຂາວຈັ່ງໃດນີ້? ໃນປາກຮ່ອງ. ມີຄົນນຳໝູ ຢູ່ປາກຮ່ອງຫັ້ນ ບໍ່ແມ່ນ ບໍ່ ຂ້ອຍບໍ່ໄດ້ຮອດປາກຮ່ອງ. ມີຄົນສອງຄົນ. ຄັນວ່າແຖວປາກຮ່ອງ ພານປ່າ ແຖວປາກຮ່ອງ. ຂ້ອຍວ່າບໍ່ ໃຜຫັ້ນສີຂາວ ຂ້ອຍເບິ່ງເນາະ. ບໍ່ ພານປ່າກໍຊິບໍ່ນຳ. ບໍ່ນາ ຄັນວ່າ ຢູ່ ຄັນວ່າເຂົາເວົ້າໄດ້ພານປ່າ ແລ້ວຄັນໄປວາງໝູໄປໄວ້ຢູ່ ໄຟຫ້ວຍ ໄຟຫ້ວຍໄດ້ບໍ່? ວ່າໄຟຫ້ວຍໄດ້ບໍ່? ຫ້ວຍໃດເປີດຂຶ້ນໄດ້ ໄຟພານທ່ຽງ ຄັນຫ້ວຍຂຶ້ນຫ້ວຍລົງໄດ້. ຍັງພັນຍັງຊິ ຄືນີ້ກໍໄປເປີດປ່ຽນແຖວປາກຮ່ອງ. ໃຜຫັ້ນສີຂາວ ໃຜ ໃຜສີຂາວ ແກ່ງຫຼົບໄປຫຼົບມາ ເຂົາວ່າກາເຟດີດບໍ່? ໃນຕົວປາກຮ່ອງ ເຂົາໄປຫັ້ນ ຫຼືວ່າເຂົາຍິງໝູນະ? ປາກຮ່ອງເບື້ອງໃດ? ປາກຮ່ອງເບື້ອງເຈົ້ານັ່ງ ຫັ້ນໃດເຈົ້າວ່າ ເຈົ້ານັ່ງຫັ້ນຢູ່ເທິງ. ເອີ ຍ່າງໄຟຕອບ ຍ່າງໄຟຕອບນີ້ ຂ້ອຍຍ່າງໄຟໃສ່ຫະ ຕາຄູ່ໜຶ່ງ ຕອນເຂົາເດືອດໄຟ ຕາພັນມອງ ຂ້ອຍຄິດວ່າຕາອີເຫັນບໍ່ ຫຼືຕາອີຫຍັງ ຂ້ອຍມາງູເອົາໄຟ. ເອົາ ຕອນນີ້ກໍແຈ້ງແລ້ວທຸກຄົນເອີຍ ທີມງານກໍແຍກຍ້າຍກັນໄປຫາລັດເສົາເນາະ. ສ່ວນພານມອງເພິ່ນກະຖອນຂົນບັກນາງນ້ຳ ສ່ວນບ່າວເປົາກັບພານກຸ້ງກະວ່າຊິໄປຫາກູ້ມອງນະ. ສະຫຼຸບແລ້ວທີມງານເຮົາກະບໍ່ໝານທຸກຄົນເອີຍ ມີແຕ່ອ້າຍເພິ່ນໄດ້ບັກຫຼັງນ້ຳໂຕໜຶ່ງເນາະ ແຕ່ວ່າພານມອງເພິ່ນກະພໍ້ໄຜ່ ຈັກໄຜ່ໃຜເລາະແຖວນະ ອ້າຍເພິ່ນກະພໍ້ຄືກັນ ເພິ່ນຍ່າງໄຜ່ໃສ່ກະ ເຂົາກະບໍ່ຍ່າງຕອບນະ ບໍ່ຮູ້ວ່າຊິເປັນທີມງານໃດ. ຕອນນີ້ພານມອງເພິ່ນກະຖອນຂົນບັກຫຼັງນ້ຳທຸກຄົນເອີຍ ສ່ວນແມ່ທັບກຸ້ງກະບໍ່ທັນໄດ້ຕື່ນເນາະ ພຸ້ນແຫຼະ ຖ້າເພິ່ນຕື່ນພຸ້ນແຫຼະ ຈັ່ງຊິໄປກູ້ມອງກັບເພິ່ນນະ. ຫາງົວຫາຄວາຍນີ້ ເພາະວ່າເຮົາຖ່າຍຕິດເລື່ອງ ຕິດເບິດ. ໂອ້. ເວລາເຮົາຖອນຂົນແລ້ວນີ້ກໍຕ້ອງໄດ້ເກັບກວາດທຸກຄົນເອີຍ ຖ້າບໍ່ກວາດກໍເວລາເຮົາຍ່າງຢຽບນີ້ກໍປວດຂະໜາດເນາະ ຂົນເພິ່ນນີ້. ເອົາ ໄປກ່ອນທຸກຄົນ ບາດນີ້ ຕອນນີ້ມັນກໍສວຍແລ້ວເນາະ ຕາເວັນກໍຂຶ້ນສູງແລ້ວນະ ທີມງານເຮົາກໍເລີ່ມມາ ທະຍອຍມາກັນ ເຫຼືອແຕ່ບ່າວຮຽງເນາະ ພານປ່າກັບອ້າຍອີກຜູ້ໜຶ່ງເພິ່ນກໍມາແຫຼະ ເຫຼືອບ່າວຮຽງຄົນດຽວ ເພິ່ນທັນໄດ້ມາເນາະ ເພິ່ນໄປແຕ່ຄືນນີ້ພຸ້ນແຫຼະທຸກຄົນ ເພິ່ນໄປຄົນດຽວເພິ່ນນະ ມີແຕ່ວ່າຖ້າລຸ້ນນຳເພິ່ນ. ບັນຍາກາດຍາມມື້ເຊົ້າທຸກຄົນເອີຍ ຢູ່ລຳເຊນວນນີ້ງາມຂະໜາດເນາະ. ເອົາ ມື້ນີ້ກໍຊິພາໃຫ້ພານກຸ້ງເປັນຄົນກູ້ນະ ເພາະວ່າພານທອງເພິ່ນກໍບໍ່ຢູ່ເນາະ ພານທອງເພິ່ນໄປຫາລັດເສົາ ຢູ່ບໍ່ເດ້. ເຂົ້າຝັ່ງແລ້ວເນຍ. ເຮີ້ຍ ໝູໄປຫ້ອມໄດ້ຫວາ? ແລ້ວເຂົາໄປຊ້ອນໄດ້ສຽບຜັກ ງັດອອກເລີຍ. ໄປບາດນີ້ ຕອນແລກໆນີ້ຄິດວ່າເພິ່ນພາຍເຮືອບໍ່ເປັນທຸກຄົນເອີຍ ແລະມາຖາມເພິ່ນນຳຫຼັງເນາະ ເພິ່ນວ່າພາຍໄດ້ ກະເລີຍກະເທີນເພິ່ນໄດ້ນັ່ງຢູ່ຫົວເຮືອ ກະໃຫ້ເພິ່ນກູ້ເລີຍເນາະ ເຮົາກະພໍພາຍໄດ້ຢູ່ໜ້ອຍໜຶ່ງທຸກຄົນເອີຍ. ເພິ່ນກະບໍ່ເຄີຍກູ້ຈັກເທື່ອທຸກຄົນເອີຍ ນີ້ກະຄືຄັ້ງແລກເນາະ. ສ່ວນຫຼາຍເພິ່ນໄປກັນນຳເຂົາກະນັ່ງຢູ່ກາງຖ້າປົດປາເນາະ ກັບພາຍເຮືອໃຫ້ເຂົາ. ເອີ ຈະໄດ້ຖືກແຕ່ວັນນີ້ກະເປື່ອຍເບິດແລ້ວ. ກັບກ່ອນທຸກຄົນ ບາດນີ້ ດ່າງກະບໍ່ເປີດທຸກຄົນເອີຍ ເພາະວ່າວັງນີ້ຫາທີມງານເຮົາມາໃສ່ກະ ຄືແຕ່ລະຖ້ຽວກະບໍ່ຄ່ອຍເປີດ ອີກຢ່າງກະມອງເຮົາກະໃສ່ໄວ້ແຕ່ມື້ວານນີ້ນະ. ບາດນີ້ຜ້າມັນກະຕິດມອງເນາະ ຕິດມອງແລ້ວມັນກະ ປາມັນກະແນມເຫັນນະ ແນມເຫັນມອງເຮົາ ມັນກະເລີຍບໍ່ຕຳເນາະ. ເອົາ ໄປພຸ້ນແຫຼະ ເມືອທັບພຸ້ນແຫຼະເນາະ. ບໍ່ຮູ້ວ່າທີມງານເຮົາມາເບິດແລ້ວບໍ່ ຫຼືຈັ່ງໃດນະ. ໂອ້ ປາແຫ້ງເຮົານີ້ກະໄດ້. ເອົາ ມີແຕ່ວ່າຊິເອົາຫາເລືອກເອົາໄປປີ້ງກ່ອນທຸກຄົນ ປີ້ງຖ້າທີມງານແດ່ເນາະ ເພາະວ່າທີມງານເຮົາກະ ບາງຄົນກະບໍ່ທັນໄດ້ມາ ຄືບ່າວຮຽງກະບໍ່ທັນໄດ້ມາແຕ່ຄືນນີ້ນະ ສ່ວນພານທອງກັບນີ້ນະກະໄປລັດເຊົ້າເນາະ. ປີ້ງປາກັບປີ້ງບັກຫຼັງນ້ຳນີ້ແຫຼະ ເພາະວ່າທີມງານເຮົາໄດ້ມາມື້ຄືນເນາະ ອີກພາກສ່ວນໜຶ່ງກະກິນໄປນຳແຫຼະນະ ເພາະວ່າພານປ່າເພິ່ນກະຊິເດີນທາງກັບມື້ນີ້ເນາະ. ເອົາ ຄືຊິໄດ້ທີ່ແລ້ວແຫຼະທຸກຄົນ ບາດນີ້ເນາະ ປີ້ງບັກຫຼັງນ້ຳກັບປີ້ງປານະ. ໄປ ໄລ່ຊອຍຫາ ໄປຊອຍ ເອົາ ນ້ຳສອງຂວດກະເສືອ ບາດຍ່າງແຕ່ໂຕ ເຫັນບໍ່ພານມອງ ເຫັນບໍ່ວ່າຫັ້ນນະ ຍ່າງແຕ່ໂຕ ນ້ອງເຂີຍກະຊິເອີ້ນນຳກົ້ນ ແລ້ວກະແບກກະສອບມາສົ່ງກະບໍ່ໄດ໋ ປາຢູ່ຖຽງນານ້ອຍເສີຍ. ເຈົ້າບໍ່ໃຫ້ຄິດຈັ່ງໃດລະ ທຳມະດາຊິ ໂອ້ຍ ລຸງລືມກະສອບ. ເອົາມາ ແລ້ວລະນີ້ ຄົນລະຄຳສອງຄຳ ເດ້ ປານີ້ ມາແລ້ວໃດ໋ ຊິວ່າອີ່ມແລ້ວກໍດີໃຈ ມາ ມາ ໄປ ມາ ມາ ເບິດທຸກຄົນ ມາ. ໂອ້ ນີ້ ມາກິນເຂົ້ານຳກັນທຸກຄົນ ຫ້ອງຂະຫຍ້ອມນີ້ເດ້ ລໍຫ້ອງຂະຫຍ້ອມໄປ ໄປໄປກ່ອນ ກິນໄປກ່ອນນຳເນາະ. ຫ້ອງຄຳເຢັນທີ່ມີໂພດ ນີ້ແຫຼະ ປີ້ງໝາກຫຼັງໜາມກັບປາແຫ້ງທີ່ເຮົາໄດ້ມາມື້ວານນີ້ນະ. ໝາກຫຼັງໜາມກະອ້າຍເພິ່ນໄດ້ມາມື້ຄືນນີ້ເນາະ. ເອົາມາທຸກຄົນບາດນີ້. ອ້າວ ຫຼັງຈາກກິນເຂົ້າກິນນ້ຳແລ້ວກະຊິໄດ້ເດີນທາງໄປຖຽງນານ້ອຍເຮົາພຸ້ນແຫຼະທຸກຄົນ. ໄປກັນສີ່ຄົນນະ ໄປກັບທີມງານພານທອງເນາະ ແລ້ວກະກັບອ້າຍເພິ່ນອີກສອງຄົນ. ສ່ວນພານຮຽງ ພານມອງ ແລ້ວກະທີມງານອີກ ຍັງຢູ່ລຳຊະນວນທຸກຄົນເອີຍ ເພາະວ່າເຮົາກະແຍກກັນໄປນະ. ອີກຢ່າງເຮົາມາຢູ່ຊະນວນນີ້ກະສອງຄືນແລ້ວ ຍັງບໍ່ໝານຫຍັງທຸກຄົນເອີຍ ກະເລີຍຊິແຍກກັນຂຶ້ນທາງໂຄກແດ່. ອີກທີມງານໜຶ່ງກະຢູ່ທາງນ້ຳນະ. ພຸ້ນແຫຼະ ມື້ອື່ນພຸ້ນແຫຼະ ເພິ່ນຈັ່ງຊິໄດ້ຂຶ້ນມາຖຽງນານ້ອຍເນາະ. ໄປ ຕອນນີ້ກະຫາເລາະຕາມຮິມຮ່ອງທຸກຄົນ ຫາເລາະພົກເບິ່ງໄກ່ເນາະ ເພາະວ່າໄກ່ມັນຂັນຫຼາຍແຖວນີ້. ເພາະວ່າເວລານີ້ກະໃກ້ຊິທ່ຽງແລ້ວນະ ໄກ່ປ່າມັນກະລົງຫາກິນນ້ຳເນາະ. ໂອ້ ທຸກຄົນເອີຍ ເບິ່ງຮອຍມັນພໍແຖວນີ້ເນາະ ໜ້າຊິເປັນໝູແມ່ລູກອ່ອນທຸກຄົນ ເພາະວ່າເຮົາເຫັນຮອຍນ້ອຍໆ ຮອຍລູກມັນເນາະ. ໂອ້ ແຖວບໍລິເວນນີ້ກະຂະໜາດທຸກຄົນເອີຍ ມັນຫຼິ້ນເນາະ ນີ້ ເພາະວ່າບໍລິເວນນີ້ມັນເປັນດົງ ເປັນດົງໃຫຍ່ແຫຼະ ອາກາດມັນກະເຢັນເນາະ ມັນຫາຢູ່ແຖວຮິມນ້ຳນັ້ນແຫຼະນີ້. ແມ່ນເບິດທາງມັນທ່ຽວຈົນແປນ ເພາະວ່າຊ່ວງນີ້ນ້ຳນີ້ມັນກະຍັງບໍ່ຫຼາຍວັງ ຍັງເປັນຈຸດເປັນຈຸດ. ເອົາ ມີແຕ່ວ່າຊິຂຶ້ນຫານັ່ງທົ່ງໄມ້ພຸ້ນແຫຼະທຸກຄົນ ນັ່ງພົກເບິ່ງໄກ່ເນາະ ຈັ່ງຊິໄດ້ເດີນທາງຕໍ່ລົງໄປຖຽງນາເຮົາຄືເກົ່າ ໄປຫານັ່ງເບິ່ງກົກໝາກໄມ້ ກະຄືຊິໄປນັ່ງເບິ່ງກົກໝາກໄຮທີ່ເຮົາເຫັນມື້ນັ້ນແຫຼະ ມື້ແລກໆທີ່ເຮົາຂຶ້ນມາທຸກຄົນເອີຍ. ເຮົາຂຶ້ນມາມື້ແລກແລ້ວ ເຮົາບໍ່ເຫັນຕົ້ນໝາກໄຮຢູ່ຫັ້ນນະ ແຕ່ວ່າທີມງານເຮົາຮູ້ ແຕ່ວ່າທີມງານນີ້ເຮົາຮູ້ ແຕ່ວ່າທີມງານເຮົານີ້ບໍ່ຮູ້ວ່າໝາກໄຮໃນຫັ້ນນະສຸກ. ລົງແລ້ວທຸກຄົນເອີຍ ພຸ້ນແຫຼະ ໄປຖ້າທີມງານຢູ່ນອກພຸ້ນແຫຼະ. ນັ່ງກະ ໂອ້ຍ ແມງນະຫຼາຍ ແມງໄມ້ຫຼາຍເນາະ ແມງຂີ້ໜ້າ. ອ້າວ ຕອນນີ້ກະມາຮອດຖຽງນາແລ້ວທຸກຄົນເອີຍ ມີແຕ່ວ່າຊິກະກຽມກິນເຂົ້າ ແລ້ວກະໄປຕໍ່ເນາະ ເພາະວ່າເຮົາມາຮອດກະ 4 ໂມງແລ້ວທຸກຄົນເອີຍ. ນີ້ເນາະ ກັບເຂົ້າເຮົາກັນນີ້ແຫຼະ ນົກທີ່ອ້າຍເພິ່ນຍິງມານຳທາງນະ ແມ່ນ ມັນຫຼົ່ນລົງ ກັບຜັກໜາມນີ້ແຫຼະທຸກຄົນເອີຍ ທີ່ເຮົາເກັບມາຕັ້ງແຕ່ອັນນີ້ກະຕິນເນາະ ແຕ່ຫ້ວຍກະຕິນ. ໂອ້ຍ ມີແຕ່ຍອດໃຫຍ່ໆເລີຍ. ກິນອ່ອນເລີຍນີ້ ຫາພັກຜ່ອນ ໂອ້ຍ. ເອົາ ພັກແລ້ວກະໄດ້ຫຼາຍເຕີບທຸກຄົນເອີຍ ນົກສາມໂຕ. ນັ່ງຄັກໆເລີຍ ໃຫຍ່ພໍດີ ໂອ້ຍ ນາຍປອນອອກຄືພານໃຫຍ່ບໍ່ເອົາເລີຍ ໃຄຢູ່ດອກຂອງພານໃຫຍ່ຂາວ. ມາທຸກຄົນ ກິນເຂົ້ານຳກັນບາດນີ້ ກິນເຂົ້າກັບລາບນົກເນາະ ກະແນ່ແຕ່ອ້າຍເພິ່ນຍິງມານຳທາງນະ ເອົາຈັກກະຊິໄດ້ຈ້ຳແຈ່ວຫັ້ນແຫຼະ. ລາບນົກຄັບ ລາວອັນ ລາວ ເອົາມາເຍອະ ລາວຫຍາມ. ວັນໜຶ່ງມັນກໍຊິໄດ້ນະ. ບໍ່ ທຳມະດາ ຍາມນີ້ມັນກໍຍາກຢູ່ແລ້ວຫາກິນ. ໜ້ານີ້ຍ້ອນບໍ່ ໜ້ານີ້ ໄມ້ມັນຄ່ອຍຫຼາຍເນາະ. ໄມ້ມັນຫຼາຍ ມັນຫຼາຍແນວກິນຫຼາຍ ມັນກໍຄືວ່ານັ້ນເນາະ. ຊ່ວງກ່ອນນັ້ນນົກຫຼາຍອີ່ຫຼີ ວັນທີ 1 ທີ 2. ແມ່ນ. ອັນນີ້